ນ້ອງມິນຕາ. ໂດຍ. ອາຍຸຈັກປີນ້ອງລະ? ອາຍຸ 19 ຊິເຂົ້າ 20 ແລ້ວ. 19 ຊິເຂົ້າ 20 ເນາະ. ໂດຍ. ປັດຈຸບັນນີ້ໂສດບໍ່? ໂດຍ ໂສດ. ເປັນແບບວ່າສາວໂສດທີ່ແບບວ່າກຳລັງແບບຈັ່ງໃດ ໃສໆ ເນາະ ຕົວນີ້ເນາະ. ສາວໂສດໄວໃສ. ແມ່ນ. ນ້ອງເຄີຍມີຄອບຄົວບໍ່? ນ້ອງຍັງບໍ່ເຄີຍມີ. ຍັງບໍ່ເຄີຍມີເນາະ. ໂດຍ. ໂອ້ ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານທຸກຄົນເລີຍ. ນ້ອງເປັນໂສດມານີ້ດົນບໍ່ນ້ອງລະ? ດົນແລ້ວ. ຄືວ່າຜູ້ຈົບຜູ້ງາມເນາະ. ຜູ້ບ່າວແຖວບ້ານນີ້ມີຢູ່ບໍ່ ມາແຊວມາຫຍັງນີ້? ກໍມີຢູ່. ບໍ່ມັກບໍ່? ບໍ່ ນ້ອງບໍ່ຄ່ອຍສົນໃຈລຸ້ນດຽວກັນ ເພາະວ່າເຂົາເຈົ້າຍັງມັກຫຼິ້ນມັກຫົວຢູ່. ໂດຍ. ແຕ່ວ່າບໍ່ມັກຄົນແບບວ່າຫຼິ້ນກິນທ່ຽວຈັ່ງຊີ້ແມ່ນບໍ່? ໂດຍ. ອໍ ໂດຍ. ແຕ່ວ່າແບບນ້ອງນີ້ພ້ອມແບບວ່າທີ່ຈະສ້າງຄອບຄົວແມ່ນບໍ່ນີ້ນະ? ໂດຍ ຫາຄົນແບບວ່າຈິງໃຈດູແລເຮົາໄດ້. ໂອ້. ຖ້າວ່າພໍ້ຄົນທີ່ວ່າຈິງໃຈເນາະ ດູແລເຮົາ ຈຸນເຈືອຄອບຄົວເຮົາໄດ້ ກໍຖືວ່າພ້ອມບໍ່? ໂດຍ. ແລະຄືໃນມື້ນີ້ນ້ອງກໍອອກມາເປີດໃຈເນາະ. ໂດຍ. ນ້ອງຢາກລົມຜູ້ບ່າວທາງໃດຊະ? ທາງປະເທດໄທກໍໄດ້ ຕ່າງປະເທດກໍໄດ້. ພຽງເຂົ້າໃຈກັນ ຫຼືວ່າຊັບພອດນ້ອງບໍ່. ໂດຍ. ເລື່ອງອາຍຸຂອງເພິ່ນເດ້ນ້ອງ? ເລື່ອງອາຍຸນີ້ກະນ້ອງຫາຄົນປະມານ 50 ຫາ 60. 50 ຫາ 60 ເນາະ. ໂດຍ. ຄືມັກລຸ້ນໃຫຍ່ແທ້ນ້ອງລະ? ເພາະເຂົາຈະສາມາດດູແລເຮົາໄດ້ ແລ້ວກະຮັກແພງເຮົາ ຕ້ອງການຄວາມອົບອຸ່ນຈາກເພິ່ນຫັ້ນນະ. ໂດຍ. ຄືເພິ່ນນີ້ອາດຈະເປັນຜູ້ໃຫຍ່ເນາະ ເພິ່ນອາດຈະຜ່ານຮ້ອນຜ່ານໜາວມາເນາະ ອາດຈະຮູ້. ອັນນີ້ກໍຄືສາເຫດທີ່ວ່າຢາກລົມຜູ້ບ່າວລຸ້ນໃຫຍ່ເນາະ. ໂດຍ. ທາງນ້ອງຊິບໍ່ຕິວ່າເພິ່ນເຖົ້າອີ່ຫຍັງໄປບໍ່ນ້ອງລະ? ບໍ່ ນ້ອງຕ້ອງການຄົນທີ່ດູແລນ້ອງໄດ້ຫັ້ນນະ. ນັ້ນເຮັດໃຫ້ນ້ອງສະບາຍໃຈໄດ້ ນ້ອງບໍ່ຕິ. ໂດຍ. ຄືນ້ອງວ່າເນາະ ຫາຄົນດູແລເນາະ ເຂົ້າມາຊັບພອດໃນຕົວນ້ອງ ຫຼືວ່າຄອບຄົວນ້ອງເນາະ. ເວົ້າງ່າຍຄືຢາກມີຄອບຄົວທີ່ວ່າອຸດົມສົມບູນເນາະ. ແມ່ນ. ປັດຈຸບັນນີ້ນ້ອງເຮັດວຽກເຮັດງານຫຍັງຊະນ້ອງລະ? ນ້ອງເຮັດວຽກອັນຕັດຫຍິບຢູ່ຫຼັກ 9. ໂອ້. ເປັນສາວໂຮງງານຕັດຫຍິບເນາະ. ໂດຍ. ໄດ້ເຮັດດົນແລ້ວບໍ່? ໄດ້ເດືອນໜຶ່ງແລ້ວ. ເດືອນໜຶ່ງແລ້ວ. ໂດຍ. ສາວໂຮງງານເດ້ທຸກຄົນ. ແສດງວ່າມື້ນີ້ກໍເລີກວຽກມາບໍ່? ມື້ນີ້ນ້ອງລາພັກມາເປີດໃຈ. ໂອ້ ລາພັກມາເປີດໃຈ. ເຄີຍໄດ້ຍິນແຕ່ ຫາຄູ່ໂດຍສະເພາະເນາະ. ໂດຍ. ເຄີຍໄດ້ຍິນແຕ່ສາລາພັກໃຈບໍ່? ມື້ນີ້ລາພັກມາເປີດໃຈມື້ນີ້ທຸກຄົນເນາະ. ໂດຍ ໂດຍ ໂດຍ. ໄປເຮັດງານຢູ່ຫັ້ນເປັນແນວໃດນ້ອງລະ? ເງິນເດືອນພໍໃຊ້ບໍ່? ກະພໍໃຊ້ ເງິນເດືອນກະເດືອນໜຶ່ງ 3 ລ້ານ. ເດືອນໜຶ່ງ 3 ລ້ານ. ເດືອນໜຶ່ງ 3 ລ້ານ ແບບວ່າມີລົດຮັບສົ່ງບໍ່? ແມ່ນ. ໂດຍ ໂດຍ ໂດຍ. ແບບວ່າທາງນ້ອງນີ້ເຄີຍລົງໄປເຮັດວຽກຢູ່ທາງຝັ່ງໄທບໍ່? ຍັງບໍ່ເຄີຍເລີຍ. ອັນນີ້ກະນ້ອງເຮັດວຽກຢູ່ນີ້ກະບ່ອນແລກທີ່ນ້ອງເຮັດເລີຍ. ໂອ້ ບ່ອນແລກເນາະ. ໂດຍ. ແລະທາງນ້ອງນີ້ຢາກໄປຢູ່ບໍ່ ຢູ່ໄທນີ້? ກໍຄິດຢາກໄປຢູ່ ເພາະວ່າເງິນເດືອນມັນກະແພງສູງຫຼາຍກວ່ານີ້ຫັ້ນນະ. ຄືຢູ່ໄທນີ້ກະສະຕາດ 9,000 ຂຶ້ນເມືອເນາະ. ໂດຍ. ໂດຍ ໂດຍ. ແຕ່ກໍຄືເຮັດຢູ່ບ້ານເຮົາໄປກ່ອນ. ແມ່ນ. ໂດຍ. ຄືນ້ອງອອກມາເປີດໃຈໃນມື້ນີ້ເນາະ ເລື່ອງຜູ້ບ່າວນີ້ນະນ້ອງລະ ນ້ອງມັກຢູ່ບໍ່ຄົນກິນເຫຼົ້າກິນເບຍສູບຢານີ້ນະ? ແຕ່ຖ້າກິນເຫຼົ້າກິນເບຍຄູ່ມື້ບໍ່ ຫຼືວ່າ ແບບວ່າ ດົນໆເທື່ອ ແບບວ່ານ້ອງນີ້ພໍຮັບໄດ້ຢູ່ບໍ່ຊີ້ຫັ້ນນະ ແລ້ວນ້ອງມາຮັບບໍ່ໄດ້ແບບໃດຊີ້ຫັ້ນນະ? ອໍ ໂດຍ ຖ້າບໍ່ຕິດຫຼາຍກະນ້ອງຮັບໄດ້ ຖ້າດົນໆກິນເທື່ອຫັ້ນນະ. ຖ້າກິນຄູ່ມື້ນ້ອງກະບໍ່ຄ່ອຍໂອເຄ. ໂດຍ. ຄືກະກິນໄດ້ຢູ່ເນາະ. ໂດຍ. ກິນພໍສົມມາສົມຄວນເນາະ. ແມ່ນ. ອໍ ແຕ່ວ່າຖ້າວ່າສ່ວນໃຫຍ່ ຖ້າວ່າເພິ່ນອາຍຸຫຼາຍແລ້ວນີ້ ເພິ່ນຊິບໍ່ຄ່ອຍກິນດອກນ້ອງຫຼ້າເນາະ. ຫຼັກໆເພິ່ນກໍຄືແບບພາຫາພາສ້າງຫັ້ນແຫຼະເນາະ. ນອກຈາກວ່າໄວລຸ້ນ ໄວລຸ້ນນີ້ບໍ່ແນ່ເນາະ. ອາດຈະແມ່ນຈຸດນີ້ກໍໄດ້ເນາະ ໂດຍ ທີ່ນ້ອງທີ່ວ່າຢາກຫາຜູ້ບ່າວທີ່ມີອາຍຸຫຼາຍເນາະ. ໂດຍ. ເພາະວ່າໜຶ່ງມາເພິ່ນອາຍຸຫຼາຍ ເພິ່ນກະຈັ່ງໃດ ອາດຈະດູແລເລື່ອງສຸຂະພາບເນາະ. ໂດຍ. ໂດຍ. ໂດຍ ແຕ່ໃນມື້ນີ້ຄືນ້ອງເອົາມາເປີດໃຈນີ້ ນ້ອງມີຄວາມພ້ອມແທ້ແນ່ນອນບໍ່? ແທ້ ນ້ອງພ້ອມ. ຟັນທົງແບບວ່າ ຖ້າເຈີນີ້ຄືສາມາດສ້າງເລີຍໄດ້ບໍ່ນີ້? ກໍຕ້ອງໃຊ້ເວລາແດ່ນະ. ໃຊ້ເວລາດົນບໍ່ນ້ອງ? ໂດຍ. 6-7 ເດືອນ. 6-7 ເດືອນ. ທຳຄວາມຮູ້ຈັກກັນກ່ອນ. ທຳຄວາມຮູ້ຈັກ ຫຼືວ່າເບິ່ງນິໄສກັນເນາະ. ໂດຍ. ເພິ່ນຮູ້ເຮົາ ເຮົາຮູ້ເພິ່ນວ່າຊີ້ເນາະ. ແມ່ນ. ໂດຍ ໂດຍ. ແຕ່ແບບຄຸຍກັນໄປກັນມາຮອດ 6-7 ເດືອນແລ້ວ ເອົາງ່າຍໆຄືຄຸຍຄົນນີ້ເນາະ ຈະຮອດ 7 ເດືອນ ແລ້ວເພິ່ນຊິມາໝັ້ນມາຂໍມາແຕ່ງ ແລ້ວໄປຢູ່ນຳເພິ່ນນີ້ ນ້ອງຊິໄປໄດ້ບໍ່? ຖ້າຄົນນັ້ນເຂົ້າໃຈເຮົາແລ້ວ ແຕ່ວ່າເຮົາກໍຮັກກັນດີແລ້ວ. ໂດຍ. ໄປຢູ່ນຳເພິ່ນໄດ້ແມ່ນບໍ່? ກໍທ່ຽວມາທ່ຽວໄປຫັ້ນແຫຼະ ເພາະວ່າກໍເປັນລູກສາວຫຼ້າເດ້ ເປັນລູກສາວຄົນດຽວກໍຕ້ອງຢູ່ໃຫ້ພໍ່ແມ່. ໂອ້ ເປັນລູກສາວຫຼ້າ ລູກສາວດຽວ ເອົາງ່າຍຄືຕ້ອງຢູ່ລ້ຽງພໍ່ລ້ຽງແມ່ແມ່ນບໍ່? ແມ່ນ. ແຕ່ວ່າໃນກໍລະນີແບບວ່າເພິ່ນຢາກໃຫ້ເຮົານີ້ໄປຢູ່ພຸ້ນແດ່ ມາຢູ່ພີ້ແດ່ນີ້ໄດ້ຢູ່ເນາະ? ໄດ້ຢູ່. ແຕ່ວ່າໄປຢູ່ຖາວອນນີ້ແມ່ນບໍ່ໄດ້ເນາະ? ໂດຍ. ໂອ້ ໂດຍ ໂດຍ ໄປມາຫາສູ່ໄດ້ ໂດຍ ແມ່ນບໍ່ທຸກຄົນເນາະ? ແຕ່ຄືຄວາມໝາຍແບບວ່ານ້ອງນີ້ຈຳກັດອາຍຸຫຼາຍຊີ້ນະ ເພິ່ນກໍຕ້ອງມີລູກເດ້ ອາດຈະມີລູກຕິດຈັ່ງຊີ້ນະ ນ້ອງຮັບໄດ້ບໍ່? ຮັບໄດ້ ຖ້າເປັນຜູ້ຊາຍທີ່ວ່າຜູ້ໃຫຍ່ແບບທີ່ນ້ອງເວົ້າໄປຫັ້ນນະ. ໂອ້ ໂດຍ. ນ້ອງບໍ່ອະຄະຕິເດີ້. ໂອ້ ກໍພວກນີ້ນີ້ບໍ່ມີບັນຫາເນາະ. ຖ້າວ່າເພິ່ນດູແລຊັບພອດເຮົາໄດ້ເນາະ ເລື່ອງລູກເລື່ອງເຕົ້າເພິ່ນນີ້ບໍ່ມີບັນຫາສຳລັບນ້ອງ. ແມ່ນ. ບາງທີລູກເພິ່ນອາດຊິໃຫຍ່ ມີຄອບຄົວໄປເບິດແລ້ວເນາະ ນ້ອງຫຼ້າເນາະ. ໂດຍ. ແຕ່ຖ້າສົມມຸດວ່າເນາະ ຜູ້ບ່າວນີ້ອາຍຸ 50 ກວ່າ ຫຼື 60 ແບບນີ້ນ້ອງຫຼ້າ ໃນອະນາຄົດເນາະ ຖ້າວ່າມັກຮັກກັນແທ້ ນ້ອງກໍສາມາດແບບວ່າຊິເອົາລູກໃຫ້ເພິ່ນໄດ້ບໍ່? ຖ້າແບບວ່າເພິ່ນແບບພໍຊິດູແລກຸ້ມ ກໍສາມາດເອົາໄດ້. ເບິ່ງຈາກການກະທຳຂອງເພິ່ນ ຫຼືວ່າຖານະຄວາມເປັນຢູ່ເນາະ. ໂດຍ. ແມ່ນຊິແມ່ນແລ້ວທຸກຄົນເນາະ. ເພາະວ່າການເອົາລູກ ຫຼືວ່າລ້ຽງລູກນີ້ບໍ່ແມ່ນເລື່ອງງ່າຍເນາະ. ແມ່ນ. ເພື່ອຈະລ້ຽງເພິ່ນໃຫຍ່ວ່າຊັ້ນຊະ. ໂດຍ. ຫຼັກໆກໍຄືແມ່ນຕ້ອງໄດ້ໃຊ້ເງິນຫັ້ນແຫຼະຫຼັກໆເນາະ. ໂດຍ. ຄືນ້ອງນີ້ບໍ່ມີບັນຫາດອກເນາະ ບັນຫາຢູ່ທີ່ວ່າ ອັນຜູ້ຊາຍລາວເພິ່ນອາຍຸຫຼາຍເນາະ. ໂດຍ. ເພິ່ນນີ້ຍັງຢາກລ້ຽງລູກນ້ອຍບໍ່ ປະມານນີ້ເນາະ. ໂດຍ ເພິ່ນອະນາຄົດນຳ ມັນເປັນແບບນີ້ໄດ໋ ອະນາຄົດນີ້. ໂດຍ. ແລະຄືນ້ອງມາເປີດໃຈນີ້ ນ້ອງໄດ້ຄິດໄວ້ຢູ່ບໍ່ຊະ ການທີ່ນ້ອງມາເປີດໃຈນີ້ແບບມັກຜູ້ຊາຍແບບຄົນນີ້ ແບບນີ້ ນິໄສນີ້ ໜ້າຕາແບບນີ້ຫັ້ນນະ ນ້ອງໄດ້ລະບຸໄວ້ຢູ່ບໍ່? ລະບຸໄວ້ຢູ່. ແບບໃດນ້ອງລະ ລອງເວົ້າໃຫ້ຟັງແດ່. ນ້ອງມັກຜູ້ຊາຍສູງກວ່ານ້ອງ ແລະກະເປັນຜູ້ໃຫຍ່ກວ່າ. ໂດຍ. ເຂົ້າໃຈເຮົາ. ໂດຍ. ໃສ່ໃຈເຮົາ ຮັກແພງເຮົາ ຄືຖ້າຮັກແພງເຮົາແລ້ວ ແລ້ວກະຮັກແພງພໍ່ແມ່ເຮົານຳຫັ້ນນະ. ເປັນຜູ້ຊາຍທີ່ອົບອຸ່ນ. ໂດຍ ໂດຍ. ມັກແບບນັ້ນທີ່ຕັ້ງເປົ້າໄວ້. ອັນນີ້ຄື ໂດຍ ວ່າວາງແຜນທີ່ຢາກເຈີ ຫຼືວ່າຢາກມີແບບນີ້ເນາະ. ໂດຍ. ໂດຍ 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 ໂດຍ. ຖ້າເຈີຜູ້ຊາຍແບບນີ້ກໍຖືວ່າຄວາມພ້ອມຂອງນ້ອງກໍເຕັມຮ້ອຍເນາະ. ໂດຍ. ຖ້າໃນແບບນີ້ຊະ ແບບທີ່ນ້ອງມານີ້ເວົ້າໄດ້ໝົດ ແຕ່ວ່າເພິ່ນບໍ່ຫຼໍ່ເດ້ຊະ ເອົາແບບນີ້ດີກວ່າ. ຮັບໄດ້ເນາະ ຮັບໄດ້ ບໍ່ອະຄະຕິຢູ່ແລ້ວເລື່ອງນີ້ນະ ຂໍ ໂອ້ ແຕ່ນິໄສດີ. ຂໍແຕ່ວ່າເປັນໄດ້ແບບທີ່ນ້ອງເວົ້າມາເນາະ ໜ້າຕາເພິ່ນຈະຫຼໍ່ບໍ່ຫຼໍ່ກໍບໍ່ກ່ຽວເນາະ. ໂດຍ. ຫຼັກກໍຢູ່ທີ່ນິໄສ ແລະ ຈິດໃຈເນາະ. ໂດຍ ໂດຍ. ຄືແບບນ້ອງແບບຕ້ອງລະບຸໄວ້ຢູ່ບໍ່ນ້ອງຫຼ້າ ຕ້ອງແບບຄົນທີ່ເຂົ້າມາຫານີ້ຕ້ອງຫຼໍ່ ຕ້ອງລວຍ ລວຍ ຖານະດີແບບນີ້ຫັ້ນນະ? ກໍມີ ກໍເລື່ອງອັນຫຼໍ່ນີ້ນ້ອງບໍ່ຄ່ອຍອັນນັ້ນຢູ່ແລ້ວ ແຕ່ວ່າຖ້າຖານະກໍແບບວ່າພໍຊິດູແລເຮົາໄດ້ຫັ້ນແຫຼະ. ບໍ່ລວຍຫຍັງກໍໄດ້. ເຈົ້າຊິລວຍບໍ່ລວຍຫຍັງ ຫຼືວ່າລວຍໜ້ອຍກໍແລ້ວແຕ່ ແຕ່ວ່າໃຫ້ມີຄວາມຮັບຜິດຊອບແບບດູແລເຮົາໄດ້ເນາະ. ແມ່ນ. ບໍ່ແມ່ນວ່າ ແມ່ນຫຍັງກໍ ໜຶ່ງມາເຮົານີ້ອາຍຸນ້ອຍເນາະ. ໂດຍ. ມັກຊາຍຜູ້ບ່າວອາຍຸຫຼາຍ ແຕ່ວ່າເຮົານີ້ຕ້ອງໄປຫາເງິນຊ່ອຍບໍ ປະມານນີ້ເນາະ ແລ້ວຫາເງິນມາດູແລເພິ່ນຈັ່ງຊີ້ນີ້ກໍບໍ່ເອົາແບບນີ້ເນາະ. ແມ່ນ. ໂດຍ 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 ໂດຍ. ໂດຍ. ຖານະທຳມະດາ ອາຊີບທຳມະດາເດ້ຊະນ້ອງຫຼ້າ ຈີບນ້ອງໄດ້ບໍ່? ຈີບໄດ້. ຈີບໄດ້. ມີຄວາມຈິງໃຈ. ແຕ່ວ່າໜຸ່ມໆຍັງມີສິດຢູ່ເນາະ. ໂດຍ ອາຊີບແບບວ່າເປັນເຈົ້າຂອງສວນບໍ ເຮັດໄຮ່ເຮັດນາແບບນີ້ກໍຈີບນ້ອງໄດ້ເນາະ. ໂດຍ. ວ່າເລື່ອງເຮັດໄຮ່ເຮັດນາ ແຕ່ວ່ານ້ອງມິນຕາເຮັດນາຢູ່ບໍ່ແຕ່ລະປີ? ໂດຍ. ເປັນໃດ ເຂົ້ານ້ຳຊຳປາກຸ້ມກິນບໍ່? ກຸ້ມກິນ. ອໍ ຖ້າບໍ່ຂາຍແດ່. ແນ່ນອນແຫຼະໂຕນີ້ເນາະ. ເຖິງເຂົ້າຊິຫຼາຍຫຍັງກໍແລ້ວແຕ່ ຖ້າວ່າມີການຂາຍນີ້ບະເນາະ. ເປັນຈັ່ງໃດໃນການແບບ ເປັນຫຍັງເຮົາຕ້ອງຂາຍເຂົ້າຂາຍຫຍັງນີ້? ມັນຄືເຮືອນມັນບໍ່ໄດ້ພໍໃຊ້ໃນຄອບຄົວ ກໍເລີຍຕ້ອງຂາຍ. ແຕ່ເກີດເຫດຈຳເປັນມາກໍງວກຊ້າຍງວກຂວາ ບໍ່ເຮັດຫຍັງກໍເຫັນແຕ່ເຂົ້າແຫຼະເນາະ. ແບບມັນທັນໃຈຫັ້ນແຫຼະເນາະ ຖ້າວ່າມີແດ່ນະ ເຂົ້າກໍໄດ້. ໂດຍ ກໍພໍໄດ້ແກ້ໄຂໄປກ່ອນເນາະນ້ອງຫຼ້າເນາະ. ໂດຍ. ຄືແບບທາງນ້ອງນີ້ ປັດຈຸບັນນີ້ນີ້ຢູ່ກັນຈັກຄົນນ້ອງຫຼ້າ? ຄອບຄົວກໍຢູ່ກັນສີ່ຄົນ ພໍ່ແມ່ ອ້າຍ ແລະ ນ້ອງ. ອ້າຍມີຄອບຄົວແລ້ວອ້າຍນີ້? ຍັງ. ອ້າຍກໍເປັນຜູ້ບ່າວໂສດຄືກັນບັດນີ້. ໂດຍ ກໍຄືຢູ່ກັນສີ່ຄົນເນາະ. ຖ້າວ່ານ້ອງມີສາມີກໍຄື ຄັນວ່າໄປປັກຫຼັກປັກຖານຢູ່ພຸ້ນນີ້ບໍ່ໄດ້ເນາະ. ໂດຍ. ໄປມາຫາສູ່ກັນ. ແມ່ນ. ຄືວ່າໄດ້ນ້ອງກໍເປັນລູກສາວຫຼ້າແດ່ເນາະ ມູນມັງຂອນໄດ້ເພິ່ນວ່າ. ໂດຍ. ແມ່ກໍຫວງຄືເພິ່ນວ່າຫັ້ນແຫຼະທຸກຄົນເນາະ. ແຕ່ໃນການມາເປີດໃຈນີ້ ທາງພໍ່ແມ່ເພິ່ນເຫັນດີນຳຢູ່ບໍ່? ຮູ້ ຮັບຮູ້ຍິນດີ. ຮັບຮູ້ຍິນດີ ເພິ່ນຢາກໄດ້ລູກເຂີຍ. ແມ່ນ. ແມ່ຢາກໄດ້ລູກເຂີຍ ໂດຍ ວ່າງ່າຍໆກັນເນາະ. ຖ້າເພິ່ນຍັງບໍ່ຢາກໄດ້ນີ້ ເພິ່ນຄືຊິບໍ່ອະນຸຍາດໃຫ້ມາເປີດຈັ່ງຊີ້ເນາະ. ຄືຢູ່ບ້ານເຮົາກໍຄືວ່າໄດ້ນ້ອງຫຼ້າເນາະ ຄັນວ່າເປັນໄວລຸ້ນເນາະ ກໍຄືຮູ້ໆກັນເນາະ ຢ້ານເບິ່ງແຍງ ຫຼືວ່າບໍ່ສາມາດລ້ຽງດູເຮົາໄດ້ເນາະ. ແມ່ນ. ບໍ່ຄືໜຸ່ມໄທເດ້ ເພິ່ນມີວຽກງານ ຫຼືວ່າໜ້າທີ່ຂອງເພິ່ນໝັ້ນຄົງເນາະ. ໂດຍ. ແບບນີ້ຊີ້ນະ ແບບໜຸ່ມລາວເຮົານີ້ ແຕ່ວ່າໄປເຮັດວຽກທາງໄກ ຫຼືວ່າເຮັດງານຢູ່ໄທ ຫຼືວ່າອາດຈະຢູ່ຕ່າງປະເທດຊີ້ນະ. ໂດຍ. ນ້ອງກໍຊິມັກຢູ່ບໍ່ ແບບຜູ້ບ່າວລາວ? ຄຸຍກັນກ່ອນ. ກໍແບບວ່າຄືກໍມັກໄດ້ ຈີບເຮົາໄດ້ເນາະ ແຕ່ວ່າສຳຄັນເວລາທີ່ວ່າເພິ່ນເຂົ້າມາຫາເຮົານີ້ເນາະ ເພິ່ນຈະເປັນຄົນແບບໃດເນາະ. ໂດຍ. ເວົ້າຈາກັບເຮົາແນວໃດ ນິໄສແບບໃດແມ່ນບໍ່? ແມ່ນ. ທີ່ຈະມາມັດໃຈນ້ອງໄດ້ວ່າຊັ້ນຊະເນາະ. ໂດຍ. ແລ້ວນ້ອງພໍຊິມີວິທີບອກເພິ່ນຢູ່ບໍ່ວ່າ ຖ້າວ່າຢາກຄົບຫາກັບນ້ອງເນາະ ຢາກຊະນະໃຈນ້ອງ ຕ້ອງເຮັດແບບນັ້ນແບບນັ້ນນີ້ ມີບໍ່? ເອົາໃຈ. ມີວິທີຢູ່? ເອົາໃຈແມ່ນບໍ່? ໂອ້ ເອົາໃຈຢ່າງດຽວເນາະ. ເອົາງ່າຍຄືນ້ອງເປັນຄົນມັກຄົນເອົາໃຈແມ່ນບໍ່ນີ້? ແມ່ນ ໃຫ້ກຳລັງໃຈ ກໍມັກຄືກັນ ອ່ອນໄຫວ. ໂດຍ. ມັກຫວານໆແດ່ ເອົາໃຈແດ່ເພິ່ນວ່າເນາະ. ແພ້ຄົນເອົາໃຈໄດ້ຊະເນາະ ໜ້າຕາຊິຫຼໍ່ບໍ່ຫຼໍ່ນີ້ ຖ້າເອົາໃຈເກັ່ງນີ້ຖືວ່າ ຈົບ ໝົດບັນຫາເລີຍນະ ວ່າງ່າຍໆ. ໂດຍ. ໂອ້ ໂດຍໆ ແຕ່ສ່ວນຫຼາຍກໍຄືເນາະ ເວົ້າງ່າຍໆ ສ່ວນມາກຜູ້ຊາຍນີ້ກໍມັກເອົາໃຈຜູ້ຍິງຢູ່ແລ້ວເນາະ ສ່ວນຫຼາຍນີ້. ໂດຍ. ໂດຍໆ. ຄືມື້ອື່ນນ້ອງກໍໄປວຽກແມ່ນບໍ່? ແມ່ນ. ມີມື້ຢຸດມື້ພັກຢູ່ບໍ່ນ້ອງຫຼ້າ? ມື້ຢຸດ ຢຸດທຸກໆວັນອາທິດ. ຢຸດທຸກວັນອາທິດເນາະ. ໂດຍ. ແບບມື້ຢຸດມື້ຫຍັງກໍໄດ້ໄປຫຼິ້ນໄປທ່ຽວໃສຢູ່ບໍ່? ນ້ອງອອກມາຂາຍເຄື່ອງຊ່ອຍແມ່. ແຕ່ວ່າໃນເຮືອນນີ້ກໍມີຮ້ານຂາຍເຄື່ອງແມ່ນບໍ່? ກໍມີ ຂາຍນຳເຂົາເຈົ້າຫັ້ນນະ ເຮົາເປີດຮ້ານຂາຍຂອງກິນສຸກ. ແບບວ່າພີ່ນ້ອງບໍ່? ໂດຍ. ພີ່ນ້ອງເປີດຮ້ານຂາຍເຄື່ອງ ແຕ່ວ່າເຮົາເອົາຂອງກິນສຸກມາວາງຂາຍນຳແນວນີ້ບໍ່? ໂດຍ. ໂອ້ ບໍ່ໄດ້ແມ່ນວ່າເປັນຮ້ານຂອງຕົວເອງ. ແມ່ນ. ໂດຍ ໂດຍ. ຄືບໍ່ເປີດຮ້ານເປັນຂອງຕົວເອງບໍ່ເນາະ? ນ້ອງຍັງບໍ່ມີທຶນຫັ້ນນະ. ໂອ້. ຕ້ອງໃຊ້ງົບປະມານຫຼາຍບໍ່? ກໍຕ້ອງຫຼາຍຢູ່ແລ້ວ ເຮົາຊິອອກມາຂາຍເຄື່ອງ ເປີດຮ້ານເປັນຂອງຕົວເອງ. ຮອດຢູ່ບໍ່ແສນນ້ອງລະ? ກໍບໍ່ຮອດ. ບໍ່ຮອດບໍ່? ແສນນີ້ສ້າງບ້ານໄດ້ເປັນຫຼັງເລີຍເນາະ. ໂດຍ. ປະມານໃດຊະນ້ອງລະ? ມັນບໍ່ຮອດແສນ ແຕ່ກໍຫຼາຍຢູ່ຫັ້ນນະ ກໍປະມານ 40,000 ບໍ່ 50,000 ປະມານນີ້. ເອົາງ່າຍໆ ເຮັດແບບພໍດີ ຂາຍເຄື່ອງຫັ້ນນະ ບໍ່ເອົາໃຫຍ່. ໂດຍ. ຢູ່ທີ່ 4-5 ໝື່ນເນາະ. ໂດຍ. ໂດຍ. ຖ້າສົມມຸດວ່ານ້ອງແບບມີຄົນດູແລແບບນີ້ຫັ້ນນະລະ ໃນການດູແລຂອງນ້ອງນີ້ນະ ນ້ອງໃຊ້ເງິນແຕ່ລະເດືອນນີ້ປະມານເທົ່າໃດນ້ອງລະ? ນ້ອງກະ ຖ້າແບບນີ້ຍັງບໍ່ມີນີ້ກະໃຊ້ ເດືອນໜຶ່ງນີ້ກະໃຊ້ຢູ່ລ້ານໜຶ່ງປະມານນີ້ ຖ້າມີຄົນຊັບພອດນີ້ມັນກະຊິເພີ່ມຂຶ້ນນະ ແລ້ວກໍ ໂດຍ ຄ່າໃຊ້ຈ່າຍ. ຖ້າມີຄົນຊັບພອດນີ້ ນ້ອງຕ້ອງການເດືອນລະເທົ່າໃດ? ກະຖ້າໃຫ້ນ້ອງເວົ້າກະເລື່ອງປະມານເດືອນໜຶ່ງ 4,000 5,000 ປະມານນີ້. ເດືອນ 4,000 5,000 ໃນການດູແລນ້ອງແມ່ນບໍ່? ເດືອນ ເດືອນເນາະ. ແມ່ນ. ໂອ້ ໂອ້ ກໍຖືວ່າບໍ່ຫຼາຍນ້ອງຫຼ້າເນາະ. ກໍບໍ່ຫຼາຍ. ຕີໄວ້ຊະ 5,000 ຊະເນາະ ຕໍ່ເດືອນເນາະ. ມັນກະເດືອນຈາກນ້ອງຂຶ້ນມາກະເທົ່າໃດ 2,000 3,000 ເນາະ ແມ່ນບໍ່? ປັດຈຸບັນນີ້ນ້ອງ ໝາຍເຖິງເງິນເດືອນນ້ອງບໍ່? ແມ່ນ ນ້ອງກະ 3 ລ້ານ. ເງິນເດືອນ 3 ລ້ານ ຄັນວ່າເດືອນກະເດືອນ 1,000 ບໍ່ນ້ອງຫຼ້າ? ເນາະ. ສຽງລົດເນາະ ເພາະວ່າຕອນນີ້ເຮົາກະນັ່ງໂອ້ລົມກັນຢູ່ແຄມທາງແຫຼະນ້ອງຫຼ້າເນາະ ອາດຈະມີສຽງລົດລົບກວນ. ແລ້ວເປັນຈັ່ງໃດໃນການເອົາເຄື່ອງແບບເອົາຂອງມາຂາຍ ແບບຮ້ານເພິ່ນຂາຍດີຢູ່ບໍ່? ກໍພໍໄດ້ຂາຍ ບໍ່ໄດ້ເຖິງກັບວ່າຂາຍດີ. ໂອ້ ເອົາງ່າຍຄືແບບພໍໄດ້ໃຊ້ໄດ້ຈ່າຍ ຈົກໄດ້ຍ່ອຍແຕ່ລະມື້ແມ່ນບໍ່? ໂດຍ. ໂດຍ ໂດຍ ກະຄາຍກວ່າແບບວ່າ ຢ່າງໜ້ອຍເຮົາກໍບໍ່ໄດ້ຂາຍເຂົ້າເນາະ ຖ້າວ່າບໍ່ໜັກເກີນກຳລັງເນາະນ້ອງຫຼ້າ. ແບບວ່າເຮົາກໍພໍມີລາຍໄດ້ແຕ່ລະມື້ເນາະ ບໍ່ໜ້ອຍກໍຫຼາຍ ປະມານນີ້ເນາະ. ໂດຍ ແລະຄືນ້ອງອອກມາເປີດໃຈໃນມື້ນີ້ ກະມີທາງຕິດຕໍ່ໃຫ້ທາງຜູ້ບ່າວບໍ່? ມີ. ມີຫຍັງແດ່ນ້ອງ? ມີທັງເຟສ ແລ້ວກໍທັງລາຍ. ແຈກໄດ້ເບິດທັງສອງບໍ່? ໂດຍ. ແບບຄືນ້ອງເປັນສາວໂຮງງານຕັດຫຍິບເນາະ. ໂດຍ ແມ່ນບໍ່? ກໍຊິມີເວລາລົມຜູ້ບ່າວຢູ່ບໍ່? ມີ. ໃນຊ່ວງໃດແບບເພິ່ນກໍຊິໄດ້ຮູ້ ແບບເພິ່ນຊິໄດ້ທັກມາຖືກເວລາຫັ້ນນະ? ໜ້າຊິເປັນຊ່ວງກາງຄືນ ນ້ອງວ່າງຫຼາຍສຸດ. ປະມານຈັກໂມງເນາະ? ປະມານ 8 ໂມງຫາ 10 ໂມງກໍໄດ້. 8 ໂມງ 10 ໂມງກໍເທົ່າໃດ 2 ທຸ່ມ 4 ທຸ່ມບໍ່? 3 ທຸ່ມເນາະ. 3 ທຸ່ມ. 4 ທຸ່ມ. ເອີ 4 ທຸ່ມແຫຼະເນາະ ບາງທີບອກ 2 ທຸ່ມ 4 ທຸ່ມເນາະ. ຜູ້ບ່າວໄທເນາະ ແບບຜູ້ບ່າວໄທຢາກຈີບນີ້ນະ ກໍເພິ່ນຊິໄດ້ທັກມາຖືກເວລາ. ບາງທີເພິ່ນ ບາງຄົນທັກມາແຕ່ 5 ໂມງເຊົ້າເນາະ ເພິ່ນອອກໄປຕອບອັນ 2 ທຸ່ມ 4 ທຸ່ມ ຄືນ້ອງວ່ານີ້ ເພິ່ນຊິຫາວ່ານ້ອງຂີ້ຄຸຍບໍ່ໄດ້ເດ້ເນາະ. ໂດຍ. ເອີ ຄືນ້ອງນີ້ແຈ້ງເວລາແລ້ວວ່າເວລາວ່າງ ແຕ່ຖ້າຊິໃຫ້ວ່າງກໍນີ້ຄືວັນອາທິດ. ແມ່ນ. ແມ່ນເນາະ. ມື້ເລີຍ. ເພາະນ້ອງເພິ່ນຢຸດງານໄດ້ນະ. ໂດຍ ໂດຍ ໂດຍ. ໂດຍ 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 ໂດຍ. ອ່ະ ກະໂອເຄເນາະ ມື້ນີ້ເນາະ. ໂດຍ. ກະຖືວ່າໄດ້ເຂົ້າມາໂອ້ມາລົມກັນເນາະ ນ້ອງດາເນາະ. ມື້ນີ້ກະເປີດໃຈຫາຄູ່ຫາຄີງຫັ້ນແຫຼະເນາະ. ຈັ່ງໃດກໍໃຫ້ສົມຮັກສົມຫວັງເດີນ້ອງຫຼ້າເດີ. ໂດຍ. ໃຫ້ພໍ້ຄົນທີ່ວ່າໃຈຕ້ອງການເນາະ. ຄົນທີ່ນ້ອງມັກ ແລະ ຄົນທີ່ມັກນ້ອງເນາະ. ໂດຍ ມັນຊິໄປກັນໄດ້ເນາະ. ແມ່ນ. ໂດຍ ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ.